ຕໍ່ນົກອັງກອດ ຍິງຕາຍແລ້ວ ຍິງເມື່ອກີ້ນີ້. MP3 ແລ່ນມາ ແລ່ນມາໄວຈັງ. ງາມໆເລີຍ. ມາແລ້ວ. ຄືຊິແມ່ນຫາກໍເລີ່ມສຸກເນາະ ບໍ່ໃຫ້ ເພາະວ່າຫຼົ່ນຢູ່ກອງກົກຫັ້ນ ຄືວ່າບໍ່ຫຼາຍຢູ່. ຕົ້ນວ່າຕົ້ນສູງຕົ້ນໃຫຍ່ເດີ້ ໝາກຢູ່ເທິງນີ້ຍັງຫຼາຍຢູ່. ນົກເລີ່ມມາຕອມແລ້ວ. ລອງເຝົ້າເບິ່ງ ຊິມີນົກເປົ່າກະຮອກມາບໍ່? ຕົ້ນໃຫຍ່ແລ້ວກໍສູງເດີ້ ໂຕນີ້ນະ. ເອົ້າ ຖ້າເບິ່ງຊິໄດ້ຍິງຫຍັງບໍ່? ຊິມີໂຕຫຍັງເຂົ້າມາບໍ່? ເອົາສະໂຄບແຄມມາໂລ ລືມໄວ້ຢູ່ບ້ານພັກເນາະ. ຕອນເຮົາຍິງເຮົາຊິບໍ່ໄດ້ໃສ່ສະໂຄບແຄມເດີ້. ລືມເອົາໃສ່ຖົງ ເອົາໄວ້ອູ່ຢູ່ບ້ານພັກ. ນົກກໍຄືວ່າບໍ່ຫຼາຍ ມັນເປັນແນວໃດ ຫຼືວ່າມັນຫາກໍເລີ່ມສຸກບໍ່? ນົກບໍ່ຫຼາຍ. ບາດແລກ ນົກເປົ່າຍິງບາດໜຶ່ງແລ້ວເດ້ ໄດ້ໂຕໜຶ່ງ. ມາເມື່ອກີ້ນີ້ ມັນມາສີ່ຫ້າໂຕ ໄດ້ຍິງແຕ່ບາດດຽວ. ຍິງປືນສາມບາດ ຕົກເບິດສູ່ໂຕ. ອີກໂຕໜຶ່ງຄືຊິບໍ່ເຫັນເດ້ ໄດ້ຍິນແຕ່ສຽງຕົກໂຕນັ້ນ ບໍ່ຮູ້ວ່າລົງໃສ ໄດ້ຍິນແຕ່ສຽງ ໄດ້ຍິນແຕ່ສຽງຕົກ. ໂອ້ ຫົວຂາດເລີຍໂຕນີ້. ໂຕທີສາມຫັ້ນ ໂຕສຸດທ້າຍນີ້ ໄດ້ຍິນແຕ່ສຽງຕົກ ບໍ່ຮູ້ວ່າມັນລົງຊິເດ້. ວ້າໂທ້ ຂີ້ຫີນນະ ຂີ້ຫີນອັນນີ້ແຫຼະ. ຫີນມີບໍ່ ໃຫຍ່ປານນີ້ ຫີນມີ ຫີນອ່າງຄໍ. ພໍແທ້ ໄດ້ຍິນສຽງປືນລາວສອງບາດ. ຄືຊິໄດ້ສອງໂຕນີ້ເນາະ ເນາະ ໂຕນັ້ນຄືຊິບໍ່ຊ່າງຊິໄປຊອກໃສ ໄດ້ຍິນແຕ່ສຽງຕົກ ແປວ່າມັນບໍ່ຕາຍແລ້ວ ຍິງມັນແລ້ວເຈີດ ເຈີດໄປລົງບ່ອນອື່ນ ໄດ້ຍິນສຽງມັນລົງຢູ່ ຫາກບໍ່ຮູ້ວ່າລົງບ່ອນໃດ. ເອົາ ໄປພໍ້ກັນຢູ່ພຸ້ນເດີ ຊິຂຶ້ນໄປຫາບ່ອນພັກເດີ ວັນນີ້ເດີ. ໂຕທີສາມ ຄິດວ່າຊິບໍ່ເຫັນ ລົງມາພໍດີ ຢູ່ທາງລົງມາພໍດີເລີຍ ເຫັນຕາຫວານເນາະ ໂຕທີສາມເນາະ. ຖືວ່າໄດ້ເບິດຊຸໂຕ ຄິດວ່າຊິບໍ່ເຫັນໂຕນີ້. ຄົບສາມໂຕ ຖືວ່າໂຊກດີຢູ່ມື້ນີ້ ຄິດວ່າຊິບໍ່ໄດ້ໂຕໜຶ່ງ ຖືວ່າໄດ້ຄົບເບິດຊຸໂຕ. ເອົາ ກັບໄປຫາບ່ອນພັກກ່ອນບາດນີ້ ເຮົາເບິ່ງ ພໍລາວຍິງປືນສອງບາດເດ້ ເຮົາໄດ້ຍິນສຽງ ເຮົາເບິ່ງລາວຊິໄດ້ຈັກໂຕ. ກັບມາຊັ້ນ ເອົາປືນຫັ້ນໄປໄດ້ແທ້ ບໍ່ຢູ່ໄກໂຕນີ້ ແທ້ ສຽງຄືວ່າດັງຄ່ອຍໆ ຂ້ອຍຄິດວ່າຈະເອົາປືນລູກແມັກເລີຍບໍ່ ດັງຄືປືນແມັກນີ້ເລີຍ. ໂອ້ຍ ມັນດັງ ເອີ ມັນດັງ ນັບ ອັນນັ້ນ ຄາລຳກອງອີກ ຍິງມື້ແລງ ມື້ແລງຍິງ ບໍ່ຖືກເມັດເລີຍ ມັນລົງ ມັນກະດັກ. ພໍລາວຍິງຮອກສອງບາດ ບໍ່ໄດ້ຫຍັງ ຍິງບໍ່ຖືກເນາະ. ສຽງປືນເຂົ້າມາເຈາະໄກ່ ເຫັນຄົນໄກ່ຢູ່ທາງກາຍແຖວໄປ ມັນໄກ່ຖືກ ຕົກກອງ ມັນຫຼືວ່າໂຕອັນອື່ນກິນບໍ່ນີ້ ກອງເປັນໂພນຢູ່ ມັນເຫັນຕີນ ຕີນອັນໜຶ່ງ ມັນໂຕສັດກິນບໍ່ ຫຼືວ່າຈັ່ງໃດບໍ່ຮູ້. ຫຼາຍໂຕຢູ່ນົກເປົ່າ ແຕ່ວ່າຍິງເອົາຫຼັກແຕ່ວ່າເວີຍ. ໂຕນີ້ນົກບັງກອດ ໂຕໃນມື້ເຊົ້າ ໃນຕອນມື້ມານ. ມື່ອກີ້ພາກັນນັ່ງຫຼົກ ອັນນົກກອດກັບນົກນີ້ ໄດ້ຍິນສຽງຍິງເຂົ້າກັນ ພໍລາວຂຶ້ນໄປຍິງ ໄດ້ຍິນສຽງປືນແລ້ວ ເຮົາເບິ່ງລາວຊິໄດ້ລົງມາບໍ່ ພາກັນນັ່ງຫຼົກນົກຢູ່ ຍິງເຂົ້າກັນ ມາມໍ່ໆ ບ່ອນເຮົາພັກນີ້. ມັນຈັງນົກ. ມັນຍິງນົກໂຕໜຶ່ງລະ ຍິງທີ່ວ່າ ອັນ ມັນເຂົ້າກັນ ຮຽງຕອນຫຼົກນົກເນາະ ຕອນດຶກ ໄດ້ຍິນສຽງເຂົ້າ ສຽງໄລ່ກັນອີກ ພາກັນລັດຍິງ ເອົາຕົວຍິງກີ້ນີ້ ຖືກຕຳພັດ ຄິດວ່າຊິບໍ່ຖືກ. ມັນມີສອງໂຕເດີ ໄລ່ກັນ ໄລ່ອ້ອມໄປອ້ອມມາຢູ່. ນີ້ອີກໂຕໜຶ່ງມື້ນີ້ ຕອນເຊົ້າ ຂຶ້ນເອົາໄກ່ມາຕໍ່ຢູ່ບ່ອນລວງແຫວ ທີ່ເຮົາກາງແຫວໝູ. ບໍ່ໄດ້ຍິນສຽງໄກ່ຂັນຈັກໂຕປານນີ້. ຕໍ່ໄກ່ກໍບໍ່ໝານເດ້ ບໍ່ໄດ້ຫຍັງ ໄກ່ປ່າບໍ່ຂັນ ຂັນກະຂັນຢູ່ໄກໆ ບ່ອນເຮົາໄປຫາບໍ່ໄດ້ ໄປເລາະ ເລາະຢາມແຫວກະບໍ່ຖືກເດີ ບໍ່ໝານລອບນີ້. ຕອນນີ້ລົງມາໃກ້ຊິຮອດບ້ານພັກລະ. ຄືວ່າຕອນເຊົ້ານີ້ຄືວ່າບໍ່ໄດ້ຫຍັງເນາະ ຕໍ່ໄກ່ກໍບໍ່ໝານ ຕໍ່ນົກກົງກອດກໍບໍ່ເຂົ້າ. ຕອນແລງ ບໍ່ຮູ້ວ່າຊິໄປທາງໃດເນາະ ຢ້ານໄດ້ໄປເຝົ້າອັນກົກບັກໄຮຄືເກົ່າຢູ່ ເຝົ້າຍິງນົກເປົ່າກິນບັກໄຮມື້ແລງ. ຜົນງານເມື່ອຄືນໂຕຍ. ໄກ່ກໍໄດ້ ໂອ້ ບໍ່ມີຜົນງານຈັກໂຕບັດນີ້. ຕອນບໍ່ໄດ້ເອົາໄກ່ຕໍ່ມານະ ຂັນດີຈັງ ໄກ່ປ່າກໍໄດ້ ເມື່ອເອົາໄກ່ຕໍ່ມາແລ້ວ ມິດຈີລີ ໄກ່ປ່າ ບໍ່ຂັນຊ້ຳ. ຕອນນີ້ 10 ໂມງລະ 10 ໂມງປາຍລະ ເຮົາກໍໜຶ້ງເຂົ້າກິນ. ພໍ່ລາວຍັງບໍ່ທັນໄດ້ລົງມາຢູ່ເດີ ລາວໄປຢາມແຫ້ວ ຍັງບໍ່ທັນລົງມາຢູ່. ໃສ່ບໍ່ ມັນຈັ່ງໃດ ມາ ເບິດສູ່ຄົນກິນເຂົ້ານຳກັນເດີ ປີ້ງໃສ່ພັນຫາງ ຈັດໄປໜຶ່ງແຕ້ມ. ມາ ບໍ່ເຫັນມັນຈັກເທື່ອເນາະ ມັນມາບໍ່ດົນໆ ໂອ້ ຢ້ານບໍ່ໄດ້ຍິງເກືອບຕາຍ. ມາຄັ້ງແລກ ອັນນີ້ກໍໂຕແລກແລ້ວ ຄິດວ່າມັນຊິບໍ່ໄດ້ຍິງຄັກໆເດ້ວ່າ ມັນມາມັນບັງ ບໍ່ເຫັນມັນ. ວານນີ້ຄືວ່າບໍ່ໄດ້ຫຍັງເດີ ກໍເລີຍວ່າຕັດມາຕອນເຊົ້າເລີຍ. ຕອນເຊົ້າເຮົາມາຕໍ່ໄກ່ ກໍໄດ້ໄກ່ນີ້. ເອົາ ມາແລ້ວ ແຕ່ເບິ່ງຊິມີໂຕຕໍ່ໄປບໍ່. ຈັດໄປອີກໂຕ. ໂຕເມຍໂຕນີ້. ໂຕຜູ້ບໍ່ຂັນ ໂຕຜູ້. ພໍ່ລາວໄດ້ໜູຫວາຍສາມໂຕເມື່ອຄືນນີ້. ອ້າວ ຊິໄດ້ກັບບ້ານແລ້ວມື້ນີ້ເດີ ຊິໄດ້ອອກເມືອລະ.